ສະບາຍດີທ່ານຜູ້ຊົມ, ນັບມາຮອດເດືອນເມສາປີນີ້ ຂະບວນລົດໄຟໂດຍສານສາກົນທີ່ແລ່ນຕາມເສັ້ນທາງລົດໄຟລາວ-ຈີນ ໄດ້ບໍລິການຢ່າງປອດໄພມາເປັນເວລາ 3 ປີແລ້ວ. 3 ປີຜ່ານມາໄດ້ແລ່ນຂະບວນລົດໄຟທັງໝົດ 3,000 ກວ່າຂະບວນ ແລະ ບໍລິການຜູ້ໂດຍສານຂ້າມຊາດຫຼາຍກວ່າ 800,000 ຄົນ ຈາກ 120 ກວ່າປະເທດ ແລະ ເຂດແຄວ້ນຂອງໂລກ ແລະ ນັບມື້ກາຍເປັນຂະບວນລົດໄຟໂດຍສານສາກົນທີ່ມີຊື່ສຽງໂດ່ງດັງໃນໂລກອິນເຕີເນັດ. ການເດີນທາງທີ່ຕະຫຼອດປອດໄພ ແລະ ມີຄວາມສະດວກສະບາຍ ແມ່ນພື້ນຖານທີ່ໝັ້ນແກ່ນ ທີ່ເຮັດໃຫ້ຂະບວນລົດໄຟໂດຍສານສາກົນດັ່ງກ່າວໄດ້ຮັບຄວາມນິຍົມຊົມຊອບ. ແຕ່ກ່ອນ, ຖ້າເດີນທາງຈາກນະຄອນຄຸນໝິງຂອງຈີນ ຫານະຄອນຫຼວງວຽງຈັນຂອງລາວ ຕ້ອງໃຊ້ເວລາຫຼາຍມື້ ຍ້ອນມີເສັ້ນທາງທີ່ຄົດລ້ຽວ. ແຕ່ຫຼັງຈາກໄດ້ເປີດນຳໃຊ້ເສັ້ນທາງລົດໄຟລາວ-ຈີນ, ການເດີນທາງຈາກນະຄອນຄຸນໝິງ ຫານະຄອນຫຼວງວຽງຈັນ ໃຊ້ເວລາພຽງ 9 ຊົ່ວໂມງກວ່າເທົ່ານັ້ນ. ນອກນີ້, ດ່ານສາກົນບໍ່ຫານ-ບໍ່ເຕັນ ໄດ້ປັບປຸງຂັ້ນຕອນການແຈ້ງຜ່ານດ່ານໃຫ້ດີຂຶ້ນເລື້ອຍໆ, ເຮັດໃຫ້ການແຈ້ງຜ່ານດ່ານນັບມື້ນັບສະດວກສະບາຍ. ໄຕມາດທຳອິດປີນີ້, ຂະບວນລົດໄຟໂດຍສານສາກົນດັ່ງກ່າວ ໄດ້ຂົນສົ່ງຜູ້ໂດຍສານຂ້າມຊາດ 112,000 ກວ່າເທື່ອຄົນ, ເພີ່ມຂຶ້ນ 32.4 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ຈຳນວນຜູ້ໂດຍສານຂ້າມຊາດສະເລ່ຍຕໍ່ມື້ໄດ້ເພີ່ມຂຶ້ນປະມານສາມເທົ່າ ເມື່ອທຽບໃສ່ປີ 2023. ການບໍລິການທີ່ດີໄດ້ເຮັດໃຫ້ເສັ້ນທາງລົດໄຟສາຍນີ້ເຕັມໄປດ້ວຍຄວາມອົບອຸ່ນ. ໃນຕູ້ສະບຽງອາຫານມີທັງອາຫານເຜົ່າໄທລື້ ແລະ ອາຫານທີ່ມີເອກະລັກພິເສດຂອງລາວ. ຜູ້ໂດຍສານສາມາດເລືອກຊື້ອາຫານທີ່ຕົນມັກໄດ້ຢ່າງສະບາຍ. ນອກນີ້, ໃນຕູ້ລົດໄຟຍັງມີວິທະຍຸກະຈາຍສຽງລວມມີພາສາຈີນ, ພາສາລາວ ແລະ ພາສາອັງກິດ, ອຸປະກອນແປພາສາ ແລະ ອຸປະກອນປິ່ນປົວຄົນເຈັບ ກໍໃຫ້ການບໍລິການທີ່ຄົບຖ້ວນ. ການເຊື່ອມໂຍງທີ່ມີຊີວິດຊີວາລະຫວ່າງວັດທະນະທຳ ແລະ ການທ່ອງທ່ຽວ ເຮັດໃຫ້ເສັ້ນທາງລົດໄຟສາຍນີ້ໄດ້ດຶງດູດນັກທ່ອງທ່ຽວເປັນຈຳນວນຫຼວງຫຼາຍ. ເສັ້ນທາງລົດໄຟສາຍນີ້ໄດ້ເດີນຜ່ານນະຄອນຄຸນໝິງ, ກິ່ງແຂວງສິບສອງພັນນາຂອງຈີນ, ນະຄອນຫຼວງພະບາງ ແລະ ນະຄອນຫຼວງວຽງຈັນຂອງລາວ. ຕົວເມືອງເຫຼົ່ານີ້ລ້ວນແຕ່ເປັນເມືອງທ່ອງທ່ຽວທີ່ມີຊື່ສຽງ ແລະ ຍອດນິຍົມຂອງສອງປະເທດ. ນອກນີ້, ຈີນຍັງໄດ້ປະຕິບັດນະໂຍບາຍຍົກເວັ້ນວີຊາໃຫ້ແກ່ນັກທ່ອງທ່ຽວຕ່າງປະເທດ, ເຮັດໃຫ້ເສັ້ນທາງລົດໄຟສາຍນີ້ໄດ້ດຶງດູດນັກທ່ອງທ່ຽວຈາກປະເທດຕ່າງໆທົ່ວໂລກ, ໂດຍສະເພາະນັກທ່ອງທ່ຽວໄວໜຸ່ມພາກັນມາທ່ອງທ່ຽວຕາມເຂດລຽບຕາມເສັ້ນທາງລົດໄຟສາຍນີ້ ເພື່ອສຳຜັດປະສົບການຕົວຈິງ. ພາຍຫຼັງໄດ້ເປີດນຳໃຊ້ເສັ້ນທາງລົດໄຟລາວ-ຈີນແລ້ວ, ລາວໄດ້ຫັນປ່ຽນຈາກປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ ກາຍມາເປັນປະເທດເຊື່ອມໂຍງເຊື່ອມຈອດຂອງພາກພື້ນ ແລະ ໄດ້ເຊື່ອມຕໍ່ກັບເຄືອຂ່າຍເສັ້ນທາງລົດໄຟທົ່ວອາຊີ, ເຮັດໃຫ້ລາວມີຖານະສຳຄັນໃນດ້ານທີ່ຕັ້ງຂອງພາກພື້ນ ແລະ ທ່າແຮງດ້ານຊັບພະຍາກອນຂອງລາວກໍຖືກຂຸດຄົ້ນອອກມາເລື້ອຍໆ. ການຈະລາຈອນສິນຄ້າ, ການຄ້າ, ຂະແໜງການກິນດື່ມ ແລະ ທີ່ພັກເຊົາຢູ່ລຽບຕາມເສັ້ນທາງລົດໄຟ ໄດ້ຮັບການພັດທະນາແບບຊ່ວຍຊູຍູ້ໜູນກັນ, ເຊິ່ງໄດ້ສ້າງໂອກາດໃນການມີວຽກເຮັດງານທຳເປັນຈຳນວນຫຼວງຫຼາຍໃຫ້ແກ່ປະຊາຊົນທ້ອງຖິ່ນ ແລະ ປັບປຸງຊີວິດການເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນຢ່າງຕໍ່ເນື່ອງ. ວິໄສທັດບັນລຸການຮ່ວມມືແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ພາຍໃຕ້ຂອບການຮ່ວມມືໜຶ່ງແລວໜຶ່ງເສັ້ນທາງ ກໍໄດ້ບັນລຸຜົນເປັນຈິງ ທີ່ປະຊາຊົນສອງຊາດສາມາດເຫັນໄດ້, ຈັບບາຍໄດ້ ແລະ ຊົມໃຊ້ຮ່ວມກັນ. ຄຽງຄູ່ກັບປະສິດທິພາບຂອງການບໍລິການ ແລະ ການຮ່ວມມືຂ້າມຊາດຕາມເສັ້ນທາງລົດໄຟສາຍນີ້ ໄດ້ຮັບການປັບປຸງໃຫ້ດີຂຶ້ນເລື້ອຍໆ. ມັງກອນເຫຼັກໂຕໃຫຍ່ນີ້ຈະສືບຕໍ່ເພີ່ມພູນຄູນສາງໃຫ້ແກ່ການແລກປ່ຽນມິດຕະພາບລະຫວ່າງປະຊາຊົນສອງຊາດຈີນລາວ, ລາວ-ຈີນ ແລະ ການຮ່ວມມືແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດລະຫວ່າງຈີນ ແລະ ອາຊຽນ ກໍດີຂຶ້ນຢ່າງຕໍ່ເນື່ອງ, ພ້ອມທັງຈະສ້າງຄວາມຈະເລີນຮຸ່ງເຮືອງອັນດີງາມກວ່າເກົ່າໃຫ້ແກ່ທັງສອງຝ່າຍ. ໃນເວທີສາກົນ, ກອງປະຊຸມປະຈຳປີຂອງສອງສະພາ ຄືສະພາປະຊາຊົນແຫ່ງຊາດຈີນ ແລະ ສະພາປຶກສາການເມືອງປະຊາຊົນແຫ່ງຊາດຈີນ ແມ່ນກອງປະຊຸມສຳຄັນທີ່ດຶງດູດຄວາມສົນໃຈຈາກຊາວໂລກຕະຫຼອດມາ. ກອງປະຊຸມສອງສະພາບໍ່ພຽງແຕ່ໄດ້ເສີມຂະຫຍາຍບົດບາດທີ່ສຳຄັນໃນດ້ານການວາງແຜນເພື່ອພັດທະນາເສດຖະກິດສັງຄົມຂອງຈີນເທົ່ານັ້ນ, ຫາກຍັງໄດ້ສົ່ງສັນຍານກ່ຽວກັບນະໂຍບາຍ ແລະ ແນວຄິດຂອງການພັດທະນາຂອງຈີນ ທີ່ສົ່ງຜົນດີຕໍ່ບັນດາປະເທດໃນໂລກ, ໂດຍສະເພາະແມ່ນປະເທດທີ່ມີການພົວພັນຮ່ວມມືກັບຈີນຢ່າງແໜ້ນແຟ້ນ, ໃນນີ້ກໍລວມທັງປະເທດລາວ, ເຊິ່ງເປັນປະເທດຄູ່ຮ່ວມຊະຕາກຳກັບຈີນ. ກອງປະຊຸມສອງສະພາແມ່ນສ່ອງແສງໃຫ້ເຫັນເຖິງຄວາມຕັດສິນໃຈ ແລະ ທິດທາງການພັດທະນາຂອງຈີນ. ໃນໄລຍະຈັດກອງປະຊຸມດັ່ງກ່າວ, ຈະມີການສະເໜີຂໍ້ຕົກລົງ ແລະ ທິດທາງນະໂຍບາຍຕ່າງໆທີ່ສຳຄັນ ເພື່ອປຶກສາຫາລືຮ່ວມກັນ. ຕອນເຊົ້າວັນທີ 5 ມີນານີ້, ກອງປະຊຸມຄັ້ງທີ 3 ຂອງສະພາປະຊາຊົນແຫ່ງຊາດຈີນສະໄໝທີ 14 ໄດ້ໄຂຂຶ້ນຢູ່ນະຄອນຫຼວງປັກກິ່ງ. ທ່ານ ຫຼີ ສຽງ ນາຍົກລັດຖະມົນຕີຈີນ ໄດ້ຂຶ້ນຜ່ານບົດລາຍງານຜົນສຳເລັດການຈັດຕັ້ງປະຕິບັດວຽກງານຂອງລັດຖະບານຈີນໃນ 1 ປີຜ່ານມາ ແລະ ທິດທາງແຜນການປະຕິບັດວຽກງານໃນປີນີ້, ເຊິ່ງລວມທັງການພັດທະນາກຳລັງການຜະລິດທີ່ມີຄຸນນະພາບໃໝ່, ເປີດກວ້າງການເປີດປະຕູສູ່ພາຍນອກໃນລະດັບສູງ, ການເລັ່ງຫຼັກການຫັນເປັນແບບສີຂຽວຢ່າງຮອບດ້ານຂອງການພັດທະນາເສດຖະກິດສັງຄົມ, ການພັດທະນາເສດຖະກິດດິຈິຕອນ ແລະ ອື່ນໆ. ຈີນ ແລະ ລາວ ແມ່ນຄູ່ຮ່ວມຊະຕາກຳທີ່ມີຜົນປະໂຫຍດຮ່ວມຢ່າງກວ້າງຂວາງ. ແນວຄິດ ແລະ ທິດທາງການພັດທະນາດັ່ງກ່າວຂອງຈີນ ໄດ້ສ້າງພື້ນທີ່ ແລະ ພື້ນຖານການຮ່ວມມືຢ່າງກວ້າງຂວາງ ໃຫ້ແກ່ການຮ່ວມມືຂອງສອງປະເທດ ຈີນ ແລະ ລາວ. ເມື່ອສັງເກດຕີລາຄາແລ້ວເຫັນວ່າ, ກ່ອນອື່ນ, ການພັດທະນາກຳລັງການຜະລິດທີ່ມີຄຸນນະພາບໃໝ່ ໂດຍອີງຕາມສະພາບຕົວຈິງຂອງທ້ອງຖິ່ນ ແລະ ເລັ່ງລັດຫັນເປັນແບບສີຂຽວຢ່າງຮອບດ້ານຂອງການພັດທະນາເສດຖະກິດສັງຄົມ ສາມາດເປັນບົດຮຽນທີ່ສຳຄັນໃຫ້ແກ່ການພັດທະນາຂອງລາວ. ປະເທດລາວມີຊັບພະຍາກອນດ້ານພະລັງງານແສງຕາເວັນ, ພະລັງລົມ ແລະ ຊັບພະຍາກອນນ້ຳທີ່ອຸດົມສົມບູນ. ໃນເມື່ອກ່ອນ, ຍ້ອນມີຄວາມຈຳກັດດ້ານເຕັກນິກ ແລະ ງົບປະມານ, ພະລັງງານສະອາດເຫຼົ່ານີ້ຈຶ່ງບໍ່ໄດ້ຮັບການພັດທະນາ ແລະ ນຳໃຊ້ຢ່າງເຕັມທີ່, ຈຶ່ງໄດ້ຮັບຜົນສຳເລັດເປັນຢ່າງດີໃນດ້ານການປະດິດສ້າງໃໝ່ຢ່າງພົ້ນເດັ່ນໃນຂົງເຂດພະລັງງານສະອາດ. ໃນຊຸມປີຜ່ານມາ, ວິສາຫະກິດຈີນໄດ້ເຂົ້າຮ່ວມການກໍ່ສ້າງໂຄງການພະລັງງານສະອາດຂອງລາວ, ເຊິ່ງລວມທັງພະລັງງານນ້ຳ, ພະລັງງານລົມ ແລະ ພະລັງງານແສງຕາເວັນ, ເຊິ່ງໄດ້ສ້າງພະລັງຂັບເຄື່ອນໃໝ່ທີ່ແຂງແຮງໃຫ້ແກ່ການຫັນເປັນສີຂຽວຂອງລາວ. ອັນທີສອງ, ໃນຂົງເຂດເສດຖະກິດການຄ້າ, ການຮ່ວມມືຈີນ ແລະ ລາວ ໄດ້ຮັບໝາກຜົນທີ່ອຸດົມສົມບູນ ແລະ ມີອະນາຄົດຢ່າງກວ້າງຂວາງຮ່ວມກັນ. ຄຽງຄູ່ກັບຈີນເປີດກວ້າງການເປີດປະຕູສູ່ພາຍນອກໃນລະດັບສູງຢ່າງບໍ່ຢຸດຢັ້ງ, ຜະລິດຕະພັນກະສິກຳ, ຜະລິດຕະພັນຫັດຖະກຳ ແລະ ສິນຄ້າປະເພດອື່ນໆຂອງລາວ ຈະສາມາດເຂົ້າສູ່ຕະຫຼາດຂອງຈີນໄດ້ຢ່າງສະດວກສະບາຍກວ່າເກົ່າ, ເຊິ່ງບໍ່ພຽງແຕ່ຈະເປີດກວ້າງພື້ນທີ່ຕະຫຼາດໃຫ້ແກ່ການຜະລິດຜະລິດຕະພັນຕ່າງໆຂອງລາວເທົ່ານັ້ນ, ຫາກຍັງຈະເຮັດໃຫ້ລູກຄ້າຂອງຈີນສາມາດເຂົ້າເຖິງສິນຄ້າທີ່ມີຄຸນນະພາບສູງຂອງລາວໄດ້ຫຼາຍກວ່າເກົ່າອີກດ້ວຍ. ໃນຂະນະດຽວກັນ, ວິສາຫະກິດຂອງຈີນກໍຈະເພີ່ມການລົງທຶນຢູ່ລາວ ເພື່ອເພີ່ມກຳລັງໃຫ້ແກ່ການພັດທະນາອຸດສາຫະກຳຂອງລາວ. ທ່ານຜູ້ຊົມ, ສິ່ງທີ່ໜ້າເວົ້າເຖິງເປັນພິເສດນັ້ນກໍຄື ໃນປີຜ່ານມາ, ຈີນມີຄວາມຄືບໜ້າຢ່າງພົ້ນເດັ່ນໃນຂົງເຂດປັນຍາປະດິດ ຫຼື AI. ຄິດວ່າເພື່ອນມິດຊາວລາວທັງຫຼາຍອາດຈະໄດ້ຮູ້ຂ່າວແລ້ວວ່າ ບັນດາວິສາຫະກິດຈີນ, ໂດຍສະເພາະແມ່ນບໍລິສັດ DeepSeek ຂອງຈີນເປັນຕົ້ນ, ໄດ້ພັດທະນາກ້າວຂຶ້ນຢ່າງວ່ອງໄວ, ເຊິ່ງໄດ້ສົ່ງແສງໃຫ້ເຫັນເຖິງກຳລັງຕົວຈິງຂອງຈີນໃນຂົງເຂດປັນຍາປະດິດ. ໃນບົດລາຍງານວຽກງານຂອງລັດຖະບານຈີນປີນີ້ໄດ້ລະບຸວ່າ, ຈີນຈະສືບຕໍ່ຊຸກຍູ້ຄວາມມີຊີວິດຊີວາດ້ານການປະດິດສ້າງໃໝ່ຂອງເສດຖະກິດດິຈິຕອນ, ສືບຕໍ່ຊຸກຍູ້ການເຄື່ອນໄຫວປັນຍາປະດິດບວກ, ສະໜັບສະໜູນການນຳໃຊ້ແບບຈຳລອງໃຫຍ່ຢ່າງກວ້າງຂວາງ ແລະ ອອກແຮງພັດທະນາອຸປະກອນທາງປາຍອັດສະລິຍະ ແລະ ເຄື່ອງຈັກອັດສະລິຍະ ສຳລັບການຜະລິດອຸດສາຫະກຳລຸ້ນໃໝ່. ກ່ອນໜ້ານີ້ບໍ່ດົນ, ຈີນ ແລະ ລາວ ໄດ້ຮ່ວມກັນລົງນາມໃນສັນຍາວ່າດ້ວຍການຮ່ວມກັນສ້າງສູນຮ່ວມມືການປະດິດສ້າງໃໝ່ດ້ານປັນຍາປະດິດ ຫຼື AI ເພື່ອຊ່ວຍລາວສ້າງແບບຈຳລອງ AI ຂະໜາດໃຫຍ່ຂອງຕົນເອງ ແລະ ຄວບຄຸມດ້ວຍຕົນເອງ. ເຊື່ອໝັ້ນວ່າ ພາຍໃຕ້ຄວາມພະຍາຍາມຮ່ວມຂອງສອງຝ່າຍ, ປັນຍາປະດິດຈະສາມາດສ້າງໂອກາດຫຼາຍກວ່າເກົ່າໃຫ້ແກ່ການຮ່ວມມືລະຫວ່າງສອງປະເທດ ຈີນ ແລະ ລາວ. ແນ່ນອນແລ້ວ, ໂອກາດການຮ່ວມມືລະຫວ່າງຈີນກັບລາວ ນັບແຕ່ນີ້ຕໍ່ໄປຍັງມີອີກຫຼາຍດ້ານ, ເຊັ່ນວ່າ ການທ່ອງທ່ຽວ, ການສຶກສາ, ວັດທະນະທຳ ແລະ ອື່ນໆ, ເຊິ່ງກໍມີຄວາມສາມາດບົ່ມຊ້ອນອັນມະຫາສານ. ເຊື່ອໝັ້ນຢ່າງໜັກແໜ້ນແລ້ວວ່າ ພາຍຫຼັງສຳເລັດກອງປະຊຸມສອງສະພາແຫ່ງຊາດຈີນໃນຄັ້ງນີ້, ຈະເຮັດໃຫ້ການຮ່ວມມືລະຫວ່າງສອງປະເທດຈີນ ແລະ ລາວ ໄດ້ຮັບການເສີມຂະຫຍາຍນັບມື້ກ້າວຂຶ້ນສູ່ລະດັບໃໝ່, ເພື່ອນຳເອົາຄວາມຜາສຸກ ແລະ ຄວາມຈະເລີນສີວິໄລມາໃຫ້ແກ່ປະຊາຊົນສອງຊາດຈີນ ແລະ ລາວ ນັບມື້ຫຼາຍຂຶ້ນຢ່າງບໍ່ຢຸດຢັ້ງ ແລະ ປະກອບສ່ວນສຳຄັນເຂົ້າໃນການພັດທະນາຂອງພາກພື້ນນັບມື້ຫຼາຍຂຶ້ນກວ່າເກົ່າ.